ຈົ້າກິນ. ອໍ ຮ້ານ ອັນນີ້ມັນເມນູອາຫານຈີນເຂົາເຈົ້າຕິດເນາະ. ສະບາຍດີຕອນແລງທຸກຄົນເອີຍ. ມື້ນີ້ພາຍ່າງເລາະຢູ່ເຂດຊັງຈຽງເນາະ ເຂດເສດຖະກິດຄົນຈີນໃນວຽງຈັນ. ພາຍ່າງເລາະມື້ນີ້ ດຽວຍັງອີກໝູ່ເດ້ ຍັງໝູ່ອີກຄົນໜຶ່ງອີກ ດຽວຊິພາເລາະເບິ່ງ. ບາງເທື່ອຊິໄດ້ຂຶ້ນເປັນພາບມຸມສູງຢູ່ຈຸດໃດໃຫ້ທຸກທ່ານໄດ້ເບິ່ງ ດຽວລໍຕິດຕາມເດີທຸກຄົນ. ໂອ້ ມື້ນີ້ຂຶ້ນໄປເບິ່ງນີ້ກ່ອນເນາະ ເບິ່ງຊັ້ນດາດຟ້າເບິ່ງ. ນີ້ຄືບັນຍາກາດສົດໆເດ້ນີ້ ຢູ່ເຂດຊັງຈຽງມື້ນີ້. ນີ້ໂຮງແຮມເຂົາເຈົ້າກຳລັງສ້າງຢູ່ນີ້ ບັນຍາກາດສົດໆ. ໂອ້ ລົດເຂົາເຈົ້າຈອດຫຼາຍຢູ່ນະມື້ນີ້. ໂອ້ ລືມເອົາສາຍອັນນີ້ຂຶ້ນໄປເທິງ ມີບັນໄດຂຶ້ນມາ. ໂອ້ ຕົ້ນໄມ້ຕົວນີ້ຫຼາຍໃຫຍ່ ມີຟູດອາຫານເດ້. ອັນນີ້ມຸມສູງຢູ່ໃນເຂດຊັງຈຽງ. ທາງລຸ່ມ ດຽວຂຶ້ນມາເບິ່ງທຸກຄົນ. ມີຄວັນດາດຟ້າຢູ່. ໂອ້ ເມື່ອຍເຕີບຂຶ້ນມາ ຂຶ້ນມາເປັນພາບມຸມສູງລ່າສຸດຢູ່ໃນເຂດນີ້ທຸກຄົນ. ໂອ້ ນັກເຂົາເຈົ້າລົດຂຶ້ນ. ນີ້ສ້າງໃໝ່ເນາະ ແຕ່ກ່ອນເຂົາເຈົ້າຂາຍເຄື່ອງຢູ່ນີ້ແຕ່ກ່ອນ. ອັນນີ້ໂຮງແຮມຊັງຈຽງເຂົາແປງໃໝ່ຢູ່. ບ່ອນຮ້ານຂາຍເຄື່ອງນີ້ເຂົາຍ້າຍໄປໃສ່ຕຶກຕົວນັ້ນພຸ້ນ. ອັນນີ້ໂຮງແຮມນີ້ສ້າງໃໝ່ໝົດ ອັນນີ້ສູງຕຶງເບິ່ງຕຶງເວັງຂຶ້ນມາແຖວນີ້ນີ້. ດຽວເຮົາຊິເອົາໂທລະສັບຖ່າຍລົງ. ໂອ້ ໄອ. ເຂດເສດຖະກິດຄົນຈີນ ໄຊນາທາວໃນວຽງຈັນ. ໄປ ຍ່າງໄປຕໍ່. ໝູ່ເພິ່ນບໍ່ໄປຊ້ຳເນາະ ທຳອິດນັດດຽວ ສຸດທ້າຍບໍ່ໄປ. ດຽວເຮົາກໍຍ່າງໄປບາດນີ້ ບໍ່ໄປເຮົາໄປ. ໂອ້ ອັນນີ້ມັນຕົ້ນໄມ້ ຕົ້ນອັນນີ້ຂຶ້ນມາໃໝ່. ໂອ້ ດົນແລ້ວເດ້ ບໍ່ແມ່ນໃໝ່ເດ້. ຍ່າງເລາະເບິ່ງເລາະຊົມໄປ. ເສົາສັນຍານເດ້ ຫຼັກ 5 ບໍ່ ຫຼັກ 9 ອັນນີ້ບໍ່ແນ່ໃຈ. ຕູ້ລາວເກັບຕຸກ. ເສົາ. ວ້ຢູ່ແຖວສັງຂຽນ. ກີ້ເຮົາຂຶ້ນໄປເທິງ. ໂອ້ ພະນັກງານ ໂອ້ ນີ້ມາເດີ. ບັນຍາກາດ ໂອ້ ນີ້ກຳລັງແປງ ກຳລັງປຸກ ກຳລັງແປງ. ອໍ ຍ່າງຂີ່ລໍ້ພຸ້ນ. ອໍ ຄິດວ່າບໍ່ໄປຊີ້ເນາະ. ວ້າ ຍ່າງລໍ້ໄປ ຢູ່ແຕ່ຫ້ອງຫຼາຍບໍ່ໄດ້. ຢູ່ແຕ່ຫ້ອງຫຼາຍບໍ່ໄດ້. ໂອ້ ນີ້ກໍເປີດໃໝ່. ຮະ? ຄັນຍ່າງຄັນເລາະເລີຍ ຈະເປັນຫຍັງ? ໂອ້ ມີຮ້ານອາຫານນີ້ກໍໄດ້. ຮະ? ເຮັດວຽກຍັງບໍ່ໄດ້ເບິ່ງເດ້. ໂອ້ ຊິມາເບິ່ງຄ່ອຍໆແບບນີ້ບໍ່ທັນກິນ. ຟັງໄວໆເລີຍແມ່ ລະວິວເລີຍ ຄ່ອຍຟັງ. ຜົນກະແສ. ຜົນກະແສ. ຝົນນີ້ຄືຊິບໍ່ຕົກຕິບໍ? ຍ່າງໄປ. ຮະ? ໂອ້ ຊິໄປຫາແມ່ນຫຍັງ? ໂອ້ ນີ້ກໍຈະກຳລັງເຮັດຢູ່ນີ້. ໂອ້ ຜູ້ສາວຢູ່ໃນບໍ່ກໍຫຼາຍ. ປ້າ ຫັ້ນຜູ້ສາວບໍ່ກໍຫຼາຍ. ໂອ້ ລົດອັນນີ້ນະ ຂອງຈີນຫວາ? ຮະ? ໃຫຍ່ຄັກເນາະ. ໂອ້ ເກືອບ 200,000 ລະຄັນນີ້. ຢູ່ໄທບໍ່ຮອດ ໄທປະມານ 90,000 ຮອດບໍ່ເອີຍ? ຮອດ. ນີ້ກໍຮ້ານອາຫານ ຮ້ານອາຫານນີ້ຫຼາຍເວີຍ. ນີ້ກໍຮ້ານອາຫານ ໂອ້ ຫຼາຍຮ້ານອາຫານ. ເຂົ້າໄປກິນຂ້າວ ເຂົ້າຄາບໜຶ່ງເບິດ 600-700 ເລີຍ. ມາເຂົ້າໄປ ເຊິ່ງລາວພາມາ ລາວພາມາ ລາວມາ ອີກຜູ້ໜຶ່ງນະ ແບບຂ້ອຍໄປຮັບລາວ ລາວເປັນແຂກປະຈຳນະ. ແຂກປະຈຳລາວ ແຕ່ຂ້ອຍໄປຮັບລາວແຫຼະ ເຂົາຄືບໍ່ສັ່ງມາ ມັນຄືຫຼາຍ. ໂອ້ຍ ຊື້ 12 ເຄື່ອງ ເນາະ. ຂ້ອຍຢາກໄດ້ມາຖ່າຍຄລິບນະຕອນນີ້ ໄດ້ສອງເຄື່ອງແລ້ວນະ. ສະດວກສະບາຍ. ອັນນີ້ອານາຈັກເຈົ້າຢູ່ແຕ່ກ່ອນ ກໍຮອດພີ້ຕົວະ. ນີ້ບໍ່ໄດ້ເຂົ້າມາເດ້. ແມ່ນ ແຕ່ວ່າຕົວນີ້ບໍ່ເຂົ້າ ບໍ່ ນີ້ບ່ອນຫົວໜ້າຢູ່ແມ່ນບໍ່? ເທິງນີ້ເຮົາຍັງບໍ່ໄດ້ມາເນາະ. ເທິງ ເຈົ້າອະ ບໍ່ລືມ ລືມວິຊາແລ້ວບໍ່? ມັນບໍ່ລືມນະ ມັນຖືກ້ອງໄປທົ່ວເຂີນໆ ອາຍເຂົານະ. ແທ້ ຂ້ອຍບໍ່ ຂ້ອຍບໍ່ອາຍ ຈັບກ້ອງໄປໃສ ຈັບກ້ອງ ຂ້ອຍບໍ່ອັນນັ້ນແລ້ວ ຂ້ອຍ ຈັບໄມ້ ໄມ້ຖ່າຍ. ທີ່ນີ້ກໍມີໂທລະສັບ ປ້າ ເບິ່ງ ສູນຈີນ ປ້າ ແຂກ ຜູ້ບ່າວເຈ້ໜອມເຖິງນີ້ ຮະ ຮ້ານຜູ້ບ່າວເຈ້ໜອມນະ. ເທິງພຸ້ນເດ້ ພຸ້ນເດ້ ນີ້ຊັ້ນເທິງ ໃຄ່ນັ້ນມາແມ່ນເບິດ ອຸ້ມໝິງ ອັນນີ້ແມ່ນເບິດ. ໂອ້ ກັບຕົວໜຶ່ງຢູ່ໃນກໍແມ່ນຄືກັນ. ຄືອັນໝໍນີ້ມັນເປັນຕົວແມ່ບ້ານ ວ່າເປັນອັນ ກະບອກໂຮງຮຽນຢູ່ແທ້ ເປັນຄົນຂັບລົດ. ໂອ້ ອັນນີ້ ຄູດານະ ອັນນີ້ຄຳຮັກມາຣີວິວຕະຫຼອດ ບໍ່ເຫັນໃຊ່ບໍ່? ແມ່ນດອກ ເຈົ້າຈະເປັນຄົນຊວນເຂົາ ເຈົ້າກະ ອໍ ເປັນລູກຈ້າງເຂົາ. ບໍ່ແມ່ນເລີຍ ຂອງລາວນະ. ຄັນມັນລວຍປານນັ້ນ ລວຍເດ້ ຢ່າວ່າບໍ່ລວຍເດ້. ຫັນເບິດເລີຍນະ ຫຸ້ນສ່ວນ ຖ່າຍມານີ້ ຂີ້ແມວເຕັມທຸກ ຂີ້ແມວເຕັມກະດົງ ໂຮງແຮມອັນນີ້ ຂັບລົດໂຮງແຮມຮູດານະ ລົງໄປບ້ານ ແຕ່ວ່າຈົນລົງຈົນຊິຕາຍ ວ່າຂ້ອຍມີອັນໂຮງແຮມນີ້ອີກ 40 ຫ້ອງ ທີ່ຮູດານະ. ມີຫຸ້ນສ່ວນອັນ 40 ຫ້ອງ ຊື້ໄປຊື້ມາແມ່ນນັ້ນ ຈ້າງ 6 ລ້ານ ຕົວະແມ່ບ້ານ ໂອ້ ໃຫ້ເດືອນ 16 ລ້ານ ແຕ່ມັນຍັງມີເງິນປະຊົງເປີເຊັນເດ້. ອໍ ມີເງິນນີ້ເງິນນັ້ນເດ້ ບໍ່ໄດ້ມາຫຼອກ ຍ່າງດຽວເຈັບແອວ. ຊື່ສັດໝັ້ນຄົງ ເປັນຈັ່ງໃດ? ຮະ? ຂ້ອຍອະ ແມ່ນແຫຼະ. ອັນນີ້ເຂົາເຈົ້າມາເຊົ່າຢູ່ໝົດທາງລຸ່ມນີ້ ຊັ້ນໜຶ່ງນີ້ເຂົາເຊົ່າໝົດ ທາງເທິງຍັງເປັນໂຮງແຮມ. ຮະ? ເທິງກໍດຽວກັນເບິດ ໂຮງແຮມເດ້. ເຊົ່າເປັນລັອກເບິດເລີຍ. ບໍ່ ທາງເທິງບໍ່ເຊົ່າ ເຂົາໃຫ້ເຊົ່າແຕ່ທາງລຸ່ມນີ້ເປັນລັອກ ເປັນລັອກ ເປັນລັອກ. ອະລັງການຂະໜາດນັ້ນ. ເຈົ້າກໍມາເຊົ່າຈັກຫ້ອງໄໝ? ເຈົ້າມີຈັກຫຸ້ນ? ຜູ້ເຊົ່າຫຼາຍກໍມີ ຜູ້ເຊົ່າຫຼາຍເຂົາເຮັດແບບນີ້ເລີຍ. ຮອດຢູ່ 20 ຫຸ້ນ ເບິດເຂດ ເນາະ. ຢູ່ບ່ອນຂ້ອຍຢູ່ຫັ້ນສາມ. ນີ້ມັນຮອດດ້ວຍ 20 ຫຸ້ນບໍ່ກາຍ. ໂອ້ ບາງຄົນກໍຄົນດຽວກໍມີ ພວກເຂົາລວຍແທ້ນະ. ຈີນ. ນີ້ທາງນີ້ກໍເປັນຫຼ່ຽມ ເປັນລັອກ ເປັນລັອກ. ໂອ້ ບັກຫຼາຍທາງລຸ່ມ. ຕົວເປີດກໍມີແລ້ວເນາະ. ນີ້ຍ່າງເລາະທຸກຄົນ ແຕ່ລະມື້ນີ້ ແຕ່ລະມື້ລະຂີ່ລົດຈັກຜ່ານ. ມື້ນີ້ຍ່າງເລາະສຳຜັດ ໄດ້ບັນຍາກາດດີເລີຍແບບນີ້. ອັນນີ້ກໍເປີດຮ້ານຍົກຮ້ານຢາ ອາຫານ. ໂອ້ ມີເງິນມາຊື້ເອົາເລີຍໄດ້ຢູ່ເລີຍເນາະ. ໄດ້ ເຊົ່າເຂົານະ ຊື້ເປັນລັອກເລີຍ ຊື້ເອົາເລີຍນະ ຢູ່ລຸ່ມນີ້. ໄດ້ ຊື້ກໍມີກຳນົດຫັ້ນແຫຼະ. ຕົວນີ້ຍັງບໍ່ເປີດເນາະ ກຳລັງຊິເປີດ. ເຂົາເຮັດຫຍັງເຮັດຖືກ ແມ່ນ ເປັນນັບຕັ້ງແຕ່ປ້າຍໂຄສະນາ ນັບຕັ້ງແຕ່ອື່ນນະ ເຂົາເຮັດນະ. ອັນນີ້ກໍຮ້ານອາຫານ ນີ້ກໍຮ້ານອາຫານ. ຫຼາຍຮ້ານອາຫານກໍໄດ້ເນາະ. ຄົນລາວຢ້ານແນວນັ້ນແຫຼະ ຄິດແບບເຈົ້າແຫຼະ ຄົນລາວນະ. ເອົ້າ ມັນມີ ນີ້ກໍມີ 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 ມັນຫຼາຍແລ້ວຊິໄດ້ຂາຍ. ແຕ່ເຂົາເຮັດນີ້ ຂ້ອຍເຮັດ ເຈົ້າເຮັດ ຄົນລະຂ້າງ. ເຂົາບໍ່ໄດ້ສົນໄດ້ບໍ່? ເຂົາບໍ່ໄດ້ຢາກລົງທຶນ. ລູກຄ້າໃຜລູກຄ້າມັນນະ. ກ້າເຮັດກ້າເສຍເດ້ ການຄ້າ. ໄຊນາທາວອາຄານນີ້. ຄົນລາວເຮົານີ້ມີເງິນ 100 ລ້ານນີ້ ບໍ່ໄດ້ໄປຕໍ່ຍອດໃຫ້ບາງຄົນ. ຜູ້ຢູ່ຜູ້ ໃຊ້ຈ່າຍໄປ ຈະເລີນ ປອກດອງ. ແມ່ນ ວັນໄຊສົມສຸກຊື້ແລ້ວເນາະ ເຫັນລາວເອົາລົງເມື່ອກີ້. ແມ່ນ ໄອໂຟນ 7 ໂປຣແມັກ. ໂອ້ ຢາກໄດ້ຈັກເຄື່ອງເລີຍ. ຕອນນີ້ຍັງຍາວໆເລີຍ ກຳລັງເຮັດຢູ່ນະ. ອ້າວ ຮ້ານນັ້ນ ອູ້ໝີ. ເຂົາກໍບໍ່ແມ່ນວ່າເຂົາບໍ່ເກັ່ງເດ້ນະ ເກັ່ງ. ບາງຮ້ານກໍເຈັງເດ້. ປ່ຽນເຈົ້າຂອງຫຼາຍແລ້ວ. ຜູ້ເກັ່ງຈຶ່ງໄປໄດ້. ກໍເອົາ ອ້ອມໆແອມໆ. ແມ່ນ ຄືເຂົາເປີດບໍລິສັດມານີ້ ບໍລິສັດດຽວ ແຕ່ວ່າເຂົາບໍ່ໄດ້ເຮັດແຕ່ຢ່າງດຽວເດ້ ເຮັດຫຼາຍແນວ. ຮ້ານອາຫານນີ້ກໍ ຮ້ານໝາກໄມ້ອັນນີ້. ໝາກໄມ້ ໝາກໄມ້. ໂອ້ ຕົກໃຈ ຄົນບໍ່ໄປເລີຍບໍ? ລ້ຽງປານີ້ເລີຍ ບໍ່ໜີເລີຍ. ໂອ້ ທາງນັ້ນແນມໄປ ເຈົ້າກໍກິນນີ້ເລີຍ. 不要太急，不要太急回去了，等这边你们 ບັນຍາກາດ ບໍ່ເຫັນຜູ້ສາວເລີຍ ຍ່າງມາຕອນແລງໄດ້ ບາງເທື່ອໄດ້ຜູ້ສາວເລີຍ. ໂອ້ ເພິ່ນທ່ຽວຢູ່ ຮະ ແມ່ນ ໄປພຸ້ນປະ? ເມືອເດີ ຊິເມືອແລ້ວ ຂາດຍ່າງ. ໂອ້ ໂອເຄ ໄປທ່ຽວ ໄປທ່ຽວໄປພຸ້ນ. ໂອເຄ. ໄປຕໍ່ ໄປຕໍ່ເຮົາ. ມີຍ່າງເລາະຕອນສວຍເນາະ. ໂຮງແຮມໂຢອີ. ຂີ່ເຮົາຍ່າງອອກຫັ້ນມາ. ໂອ້ ລົດຫຼາຍ ເຕັ້ນບຶມບາມ ບຶມບາມ ບຶມບາມ. ຄືບັນຍາກາດແບບສົດໆ ດຽວຈະຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ ຍ່າງເລາະໄປ. ບັດຜູ້ສາວ ໂອ້ ງາມບັດ ໂອ້ ບັດຜູ້ສາວ ຫຼາຍເນາະ. ວ້າ ນີ້ ສະໂມສອນສາກົນແສງດາ ໂອ້ ລົດຫຼາຍ. ເພີ່ມມາເກັບ ໂອ້ ໄດ້ນາມບັດ ອັນນີ້ເຂົາບັກຫຼາຍໆ ຜູ້ສາວຍ່າງມາເນາະ. ອັນນີ້ກໍຮ້ານອາຫານກຸຍໂຈ. ເຮົາຍ່າງເລາະມື້ນີ້ນະ ເບິ່ງບັນຍາກາດສົດໆເອົາ. ອັນນີ້ອາຫານຈີນ. ເມນູອາຫານຈີນ ມີຫຼາຍແນວເດີ ເລາະໄປເລາະ ແຕ່ສ່ວນຫຼາຍມີແຕ່ຄົນຈີນເນາະ. ບັນຍາກາດສົດທຸກຄົນ ຍ່າງເລາະເບິ່ງເລາະຊົມໄປເນາະ. ໂອ້ ນີ້ນາມບັດເຈົ້າໄດ້ບັກຫຼາຍ ຍ່າງເລາະ ນາມບັດນວດ ນວດຫຼັງນວດຫຍັງກໍມີຄົບ. ເສດຖະກິດຄົນຈີນໃນວຽງຈັນ ມີຮ້ານອາຫອກອາຫານ ເຂົ້າປຸ້ນຊີ້ນງົວ. ອັນນີ້ຄືບັນຍາກາດສົດໆ ທຸກຄົນ ທີ່ເຮົາພາມາຍ່າງເລາະເບິ່ງເລາະຊົມ. ໂອ້ ທາງເທິງນີ້ກຳລັງເຮັດຢູ່ນີ້ ຄຶ້ມໆ ຄ່ຳໆ ຢູ່. ໃສ່ລໍ້ມານັ່ງຂາຍແບບນີ້ຕົວນີ້. ລົດກອກໆ ກອກໆ ນີ້ກໍຫຼາຍເນາະ. ນີ້ເປັນປ້ຳນ້ຳມັນ. ໂອ້ ທາງນັ້ນກຳລັງເຮັດຂຶ້ນບັກຫຼາຍໆ ໂຮງແຮມ. ບັນຍາກາດສົດ ຍ່າງເລາະ ຍ່າງເບິ່ງ ຍ່າງຊົມ. ໂອ້ ຕົວນີ້ງາມເລີຍ ສູງເປິງເລີຍ ປິງຫູໜານ. ໂອ້ ຍາມແລງຢູ່ເຂດຊ່ອງແຈ້ງ ວຽງຈັນໄຊນາທາວ. ໂອ້ ກຳລັງສ້າງຂຶ້ນມາເລື້ອຍໆ. ນີ້ຕິດແກ້ວຕິດຫຍັງເດ້ ໄດ້ປະມານນີ້ລະ. ນີ້ກໍກຳລັງເຮັດຢູ່ ອໍ ສູງຂະໜາດ. ດຽວທຸກຄົນພາມາເລາະເບິ່ງເລາະຊົມ. ນີ້ຕິດແກ້ວມາເລີຍຕົວນີ້ ຕິດແກ້ວ. ພາບສົດໆ ບັນຍາກາດສົດໆ. ໂອ້ ງາມເນາະ ແກ້ວແບບຫຼູຫຼາຂະໜາດ. ບັນຍາກາດສົດໆ ງາມປະມານນີ້ເລີຍ. ມີທີ່ມອງທີ່ມາກຢູ່ນີ້ນຳ. ນີ້ຄືບັນຍາກາດສົດໆ ທຸກຄົນເອີຍ ທີ່ເລາະ ຍ່າງເລາະ ຍ່າງເບິ່ງ ຍ່າງຊົມ ທີ່ເໝາະ ມີຫຼາຍເຄື່ອງເຂົາເຈົ້າຢູ່ໃນ. ໂອ້ ລົດຫຼາຍ ທາງນີ້ກໍແລ່ນມາແລ້ວ ເຂດນີ້. ໂອ້ ນີ້ມີຕົ້ນມະຂາມດ້ວຍ ທີ່ຂ້າມທາງໄປທາງນັ້ນເດ້. ອ້າວ ລົດຫຼາຍ. ໂອ້ ລົດຫຼາຍ ລົດຫຼາຍ. ມິດຊູບິຊິ. ບັນຍາກາດສົດໆເດີທຸກຄົນເອີຍ ເຂດຊ່ອງຈຽງຍາມແລງ ອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຍ່າງເລາະ ເຮົາຍ່າງເລາະນີ້ຈະເຫັນບັນຍາກາດໄດ້ແບບ ອັນນັ້ນກ່ອນເນາະ ແບບ 360 ອົງສາ ເກັບບັນຍາກາດໄດ້ແບບລະອຽດກວ່າເຮົາຂີ່ລົດຜ່ານໄປທຸກຄົນ. ຂີ່ລົດໄປນີ້ມັນຈະກາຍໆໄປເລີຍ ແລ້ວເຮົາຍ່າງແບບນີ້ນີ້ ໂອ້ ໄດ້ບັນຍາກາດ ໄດ້ຟີລດີ. ຍ່າງເລາະເບິ່ງເລາະຊົມໄປ. ນີ້ໂຮງແຮມເຂົາເຈົ້າ. ອາຫານຈີນນີ້ຫຼາຍ ເປັນຮ້ານອາຫານນີ້ຫຼາຍກວ່າໝູ່ທຸກຄົນ. ນີ້ກໍກຳລັງເຮັດຢູ່ສູງເລີຍ. ເປັນຮ້ານອາຫານ ຮັບສະໝັກພະນັກງານ. ພາບສົດ ບັນຍາກາດສົດນີ້ທຸກຄົນ. ໂອ້ ທາງເທິງນີ້ສູງ. ມັນກໍກຳລັງເລື່ອນລົງມາ ຈືດໆລົງມາ. ຮ້ານອາຫານ. ຮ້ານສີ ຮ້ານເຂົ້າປຽກອັນນີ້. ຄົນຫຼາຍ. ນີ້ຄືຮ້ານອາຫານດົນຕີ. ຮ້ານອາຫານດົນຕີ. ນີ້ກໍແມ່ນຄືກັນນະ. ຄ່ອນຂ້າງສູງເນາະ ຈຶ່ງເບິ່ງ. ເປີດມາເດີ. ເນາະ ຝົນຕົກທຸກຄົນ ບາດນີ້ເຮົາຍ່າງມາທາງຫຼັງພຸ້ນ ຈົນຮອດທີ່ຝົນຕົກບາດນີ້. ນີ້ເປັນໂຄລາວເນາະ ໂຄລາວ. ເຮົາຍ່າງອັນນີ້ກ່ຽວເຂົ້າໄປທາງໃນພີ້ ດູບັນຍາກາດສົດໆກ່ອນ ຖ່າຍໃຫ້ໄດ້ເບິ່ງໄດ້ຊົມເນາະ. ຝົນຕົກຍິບໆໆຢູ່ ແຕ່ວ່າມັນກໍບໍ່ໄດ້ແຮງດອກ. ເຟີນີເຈີ ນີ້ກໍຂອງຈີນຄືກັນ ຂອງຄົນຈີນ. ນີ້ກໍຂອງຈີນຄືກັນເນາະ ເຄື່ອງຄົວໂຮງແຮມ ແລະ ອາຫານ. ນະ ເປັນຮ້ານເປັນຫຍັງໄປກໍແມ່ນນະ ຂອງຄົນຈີນໝົດ ເປັນລັອກ ເປັນລັອກ ເປັນລັອກ. ແຖວນີ້ມັນເຂດເສດຖະກິດຄົນຈີນແທ້ໆເລີຍ. ຜູ້ສາວຂີ່ລົດຈັກໄປ. ບັນຍາກາດ ຂີ່ພາເລາະ ພາເບິ່ງ ພາຊົມ. ຍອດບໍລິການ ມີຮ້ານແປງລົດ ຢາງລົດ. ນີ້ກໍຮ້ານຈີນຄືກັນ. ບັນຍາກາດສົດໆ ຖ່າຍໃຫ້ໄດ້ເບິ່ງໄດ້ຊົມໄປ. ອັນນີ້ຄລີນິກ ໂອ້ ຄລີນິກແບບນີ້ເຂົາເຈົ້າກໍເປີດນະ ຄລີນິກຈີນເລີຍ. ໜ້າຈະມີແຕ່ຄົນຈີນເນາະ ມາໃຊ້ບໍລິການນຳເຂົາເຈົ້າເນາະ. ເຮົາຍ່າງເຂົ້າໄປທາງນີ້ ມື້ນີ້ພາຍ່າງເລາະເດ້. ກ່ຽວມາແຕ່ພຸ້ນ ບັດນີ້ເຮົາເຂົ້າທາງນີ້ ຊອດເອົາທາງຊັງຈຽງຄືເກົ່າ. ໂອ້ ລົດມາຫຼາຍ. ໂອ້ ຫາວນອນ. ທາງຂຶ້ນເຮືອນໃໝ່ ນີ້ຈະມີທາງຂຶ້ນເຮືອນໃໝ່. ໂອ້ ໄດ້ຫຼາຍເຕີບ ອອກກຳລັງກາຍນ້ຳມັນພໍທຸກຄົນເອີຍ ໄດ້ຫຼາຍເຕີບຢູ່. ສາວນີ້ກຳລັງໄປວຽກໄປງານແລ້ວສ່ຳນີ້ນະ. ນີ້ລົດຈັກ ອັນນີ້ຢູ່ນີ້ກໍມີ. ຕົ້ນໄມ້ໄຜ່ໄມ້ບົງ ຕຶກມັນສູງຂະໜາດເລີຍ. ໄຟເວັດກອງ ຄືໜ້ອຍແທ້ ເພີ່ມໃສ່ອີກ ສາກແບັດພ້ອມເລີຍ. ນີ້ເຂົາເຈົ້າເຮັດໃໝ່ນີ້ທຸກຄົນ. ຄົນຈີນມາເຊົ່າເຮັດໃໝ່ເອີຍ ປ່ຽນໄປເປັນເຈົ້າເປັນເຈົ້າຕະຫຼອດເນາະ. ຄົນນີ້ເຮັດບໍ່ໄດ້ ຄົນໃໝ່ມາເຮັດຕໍ່. ປ່ຽນໄປເລື້ອຍໆ ເອົາຕໍ່ໃສ່ສາກໄປພ້ອມເລີຍ. ນີ້ກໍແລ້ວຫຼາຍແລ້ວ ສູງເຖິງ. ເລາະຕາມຊອກຊອຍ ຕາມຫ້ອມ. ສຳລັບມື້ນີ້ເລາະມາແຕ່ເຂດຊັງຈຽງ. ເຮົາຍ່າງເລາະແບບນີ້ໄດ້ບັນຍາກາດອີກແບບໜຶ່ງເດ້ ມັນໄດ້ບັນຍາກາດແບບບ້ານໆ. ຖ້າເຮົາຂີ່ລົດໄປກໍໄດ້ອີກວິວໜຶ່ງ ຍ່າງເລາະກໍໄດ້ອີກບັນຍາກາດໜຶ່ງ ຕ່າງດຽວເນາະ. ໂອ້ ສ້ອມແປງລົດນາງສຸກ ນີ້ຮ້ານສ້ອມແປງລົດ. ໂອ້ ສ້ອມແປງລົດ ອັນ ລົດຫຼາຍຢູ່ ເຕັມເລີຍ. ຊິພາເລາະພາຊົມພາເບິ່ງ. ອໍ ຕົ້ນໄມ້ດອກອັນຊັນນີ້. ມີຫ້ອງການບ້ານນາຄຳ. ຕົ້ນໝາກຫຸ່ງ. ໂອ້ ມັນແຈ້ງດີ ອັນນີ້ເຂົາເຈົ້າຕັດຕົ້ນໄມ້ຕົ້ນຫຍັງອອກ ຈຸດນີ້. ອັນນີ້ກໍຄົນມາເຊົ່າແລ້ວນີ້ ໂຄງເຫຼັກ ຄົນມາເຊົ່າຢູ່ ເຊົ່າເຮັດອັນນີ້ ເຮັດໂຄງເຫຼັກແບບນີ້ລະ. ໂອ້ ຝົນຕົກ ມີຢູ່. ເມື່ອກີ້ນີ້ບໍ່ໄດ້ຕົກນະ ບັດນີ້ຕົກ. ໂຮງງານນ້ຳດື່ມວີວີ ຂອງຄົນຈີນ ແບຣນຄົນຈີນ. ໂຮງແຮມບໍນີ້ ເອົານຳເຂົາເຈົ້ານີ້ຫຼາຍຢູ່ ໂຮງແຮມຢູ່ເຂດຊັງຈຽງນີ້. ຝົນຕົກມິບໆ ມິບໆ. ທາງໃນເຂົາເຈົ້າມີງານ ຂຶ້ນເຮືອນໃໝ່. ຍ່າງເລາະເບິ່ງບັນຍາກາດບ້ານໆ. ມີຮ້ານຂາຍເຄື່ອງຍ່ອຍ. ອອກທາງນັ້ນກໍໄດ້ຄືກັນ ສອດອອກຖະໜົນນານາ ສຸພານຸວົງພຸ້ນ. ຍ່າງເລາະບ້ານຕະລຶງຕະລຶງເລີຍ ເຮົາກໍໄດ້ອອກກຳລັງກາຍທຸກຄົນເອີຍ ຍ່າງອອກກຳລັງກາຍເຂດຊັງຈຽງ. ຖ້າຍ່າງແບບນີ້ຈະໄດ້ບັນຍາກາດດີ ວິວດີແບບບ້ານໆນະ ແຕ່ອະຖົດລົດດີ. ໂອ້ ເຮືອນເຂົາເຈົ້າເປັນຊົງຢູໂຣບເນາະ ແບບນີ້ ເປັນແບບອອກສະໄຕແບບຝຣັ່ງ. ນີ້ກໍຈີນເຊົ່າຢູ່ພັດທະນາເຮົາ ເປັນຈີນເຊົ່າເຮັດເຊົ່າຢູ່ເຊົ່າສ້າງ ຢູ່ທາງນັ້ນ ເພື່ອນມີໂຮງແຮມກຳລັງເຮັດຢູ່ທາງນັ້ນກໍໄດ້ ຍ່າງກ່ຽວໄປທາງນັ້ນ. ຮ້ານຕັດຜົມ ຕັດຜົມ. ໂອ້ ອັນນີ້ຕົ້ນໄມ້ປົງ ເປັນອັນນັ້ນກໍຂຶ້ນມາ. ໂອ້ ເປັນລັອກເຂົາເຈົ້າປູກໃສ່ໜ້າເຮືອນລະ. ຄິດວ່າມັນບ້ວນອອກມາຈາກອັນນ່າ ຂີ້ຫີນເລີຍຊັ້ນເນາະ ຈາກອັນນ່າຄອນກຣີດນີ້ເລີຍຊັ້ນເນາະ. ນີ້ຄືໄກສົມຄວນ ຄລິບນີ້ເນາະ ເຮົາພາຍ່າງເລາະເບິ່ງບັນຍາກາດບ້ານໆ. ໂອ້ ຝົນມັນຕົກມິບໆຢູ່. ໂອ້ ຖືກກ້ອງ ຝຸ່ນຍຸຍທຸກຄົນເອີຍ. ຝຸ່ນຍຸຍ ຝຸ່ນຍຸຍ. 3% ໄປຮອດເດີ ແບັດຕົວນີ້ ຖອດແບັດເສີມ. ມີຮ້ານຂາຍເຄື່ອງເຈົ້າ. ບັນຍາກາດທີ່ພາເລາະພາຊົມ ແລະ ບັນຍາກາດດີອີກແບບໜຶ່ງ ເຮົາຍ່າງເລາະ ຄືເຮົາເວົ້າຢ້ຳແລ້ວຢ້ຳອີກ ໄດ້ອອກກຳລັງກາຍນຳເນາະ. ອັນນີ້ເປັນອີ່ຫຍັງ ອີ່ຫຍັງເຂົາເຈົ້າ ລຸຍຊື່ ບໍລິສັດຄົນຈີນຄືກັນ ຈີນເຊົ່າເຮັດຄືກັນ. ເຮົາຍ່າງທ່ຽວມາທາງຊ່ອງຈຽງຄືເກົ່າ ຍ່າງເບິ່ງ ຍ່າງຊົມ ຍ່າງເລາະ. ອໍ ຝົນຕົກ. ຖືກກ້ອງບໍ່ແຫຼະ ແຕ່ມັນບໍ່ແຮງທຸກຄົນ ມັນຍິບໆ ຊື່ດອກ. ນີ້ດິນວ່າງຢູ່ນີ້ ອີກບໍ່ດົນແລ້ວ ໂຕນີ້ກໍໄດ້. ນີ້ບັນຍາກາດສົດແທ້ໆເດີທຸກຄົນ ນີ້ພາເບິ່ງພາຊົມເນາະ. ໃນນີ້ເປັນອາພາດເມັນ ບ້ານດົງປ່າສັກ ຄົນຈີນຄົນລາວເຊົ່າຢູ່ໃນ ເປັນອາພາດເມັນ ເຂົາເຈົ້າເຮັດໃຫ້ເຊົ່າ. ບ້ານອຸໂມງຫ້ອງເກົ່າ. ອໍ ຝົນຕົກ ຝົນຕົກ. ນີ້ຈະເປັນຮ້ານອາຫານ. ນີ້ມີເຮືອນຢູ່ນີ້ແຕ່ກ່ອນສອງຫຼັງ ຍ້າຍອອກໝົດແລ້ວ ຍ້າຍອອກໄປໝົດແລ້ວ. ໃຫຍ່ສູງອັນນີ້ກໍໄດ້. ໂອ້ ເປັນມິດ. ນີ້ກໍເປັນກຳແພງສູງຢູ່. ແຖວນີ້ມັນແຫ້ງຫຼາຍເນາະ ຂຶ້ນມາໃໝ່ ເບິ່ງໆ ເປັງເວັງນີ້ຄັບ ມື້ນີ້ ຜູ້ສາວ. ປິ່ນທາງນີ້ກຳລັງເຮັດ ກຳລັງສ້າງນຳ ຫຼາຍ ເປັນຮ້ານເຝີເດ້. ຍ່າງເຂົ້າມານີ້ເປັນສຽວໆ ທຸກຄົນ ເພາະວ່າທາງເທິງມັນມີອັນນີ້ ຢ້ານມັນຫຍັງຕົກລົງມາ ເຂົາເຈົ້າກຳລັງເຮັດຢູ່ທາງເທິງ. ໂອ້ ອັນນີ້ເປັນດິນບລັອກເດີທຸກຄົນ ອັນຂາວໆເນາະ ດິນບລັອກເດີ. ສູງເລີຍ ເບິ່ງ ກຳລັງເຮັດຢູ່. ແຮງງານທີ່ເຮັດນີ້ເປັນຄົນລາວກໍມີ ຄົນປາກິສຖານກໍມີ ຄົນບັງກະລາເທດກໍມີ ຄົນພະມ້າກໍມີ ທີ່ເຂົ້າມາເຮັດ. ອັນນີ້ນີ້ເຂົາເຈົ້າຈຸເນາະ ທຳອິດເຂົາເຈົ້າເຮັດເປັນລັອກເປັນລັອກ ເຮັດເປັນຂາຍເຄື່ອງຂາຍຂອງອີ່ຫຍັງປະມານນີ້ ຕົວນີ້ຈຸກ່ອນເດ້. ຮ້ານອາຫານ ຮ້ານເສີມສວຍ ຮ້ານນວດ ບໍ່ແມ່ນເສີມສວຍ ຮ້ານອາຫານ ຮ້ານນວດ. ປະມານນີ້ກ່ອນທຸກຄົນ ຄລິບນີ້. ໂອ້ ບັນຍາກາດ ຍ່າງເລາະໄກສົມຄວນ.